ການຂຽນບົດກໍລະນີສຶກສາສຳລັບການລ້ຽງສັດ. ບົດກໍລະນີສຶກສາສຳລັບການລ້ຽງສັດ ເປັນບົດເລື່ອງສັ້ນກ່ຽວກັບຜົນສຳເລັດຂອງການລ້ຽງສັດ ຊຶ່ງມີຜົນກະທົບຕໍ່ກັບຊີວິດການເປັນຢູ່ຂອງຄອບຄົວ. ໃນບົດກໍລະນີສຶກສາຍັງເປັນເຄື່ອງມືໃນການສົ່ງເສີມການລ້ຽງສັດອອກສູ່ທາງກວ້າງເທື່ອລະກ້າວ. ເພື່ອເຮັດໃຫ້ການຂຽນບົດກໍລະນີສຶກສາໄດ້ຮັບຜົນດີນັ້ນ, ພວກເຮົາມີບາງຂໍ້ແນະນຳໃນການຂຽນ ແລະ ຂັ້ນຕອນຕ່າງໆ ດັ່ງຕໍ່ໄປນີ້. ຂັ້ນຕອນທີ 1 ແມ່ນພວກເຮົາຄັດເລືອກຄອບຄົວ ແລະ ຫົວຂໍ້ທີ່ຈະໃຊ້ໃນການຂຽນເປັນກໍລະນີສຶກສາ. ໃນການຄັດເລືອກຄອບຄົວຕ້ອງເປັນຄອບຄົວທີ່ດີເດັ່ນ ແລະ ມີຜົນສຳເລັດແຕກຕ່າງຈາກຄອບຄົວອື່ນ. ການກຳນົດຫົວຂໍ້ຕ້ອງກະທັດຮັດ, ຊັດເຈນ, ຈະແຈ້ງ ແລະ ດຶງດູດຈິດໃຈຜູ້ອ່ານ. ຂັ້ນຕອນທີ 2 ແມ່ນຂັ້ນຕອນໃນການລົງສຳພາດເອົາຂໍ້ມູນຮ່ວມກັບຊາວກະສິກອນ. ໃນການລົງສຳພາດຂໍ້ມູນຮ່ວມກັບຊາວກະສິກອນນັ້ນ, ພວກເຮົາຄວນມີການນັດໝາຍ ແລະ ແຈ້ງຈຸດປະສົງໃຫ້ຊາວກະສິກອນຮັບຊາບລ່ວງໜ້າເສຍກ່ອນ. ພ້ອມກັນນີ້, ພວກເຮົາກໍມີການກະກຽມຄຳຖາມໃນການໃສ່ສຳພາດໃຫ້ຊັດເຈນ ແລະ ຈະແຈ້ງ. ໂດຍເລີ່ມຈາກຂໍ້ມູນເຊັ່ນ ຊື່ ແລະ ນາມສະກຸນ, ຊົນເຜົ່າ, ອາຊີບ, ທີ່ຢູ່, ແຮງງານຕົ້ນຕໍໃນຄອບຄົວ ແລະ ພ້ອມນີ້ພວກເຮົາກໍຍັງຕ້ອງສອບຖາມຂໍ້ມູນດ້ານເສດຖະກິດສັງຄົມຂອງຄອບຄົວໄປພ້ອມ. ນອກຈາກນີ້ພວກເຮົາຄວນສຳພາດເຖິງສະພາບການຜະລິດກະສິກຳຂອງຄອບຄົວໃນເມື່ອກ່ອນມັນເປັນແນວໃດ? ກິດຈະກຳໃນການຈັດຕັ້ງປະຕິບັດ ແລະ ຜົນໄດ້ຮັບຂອງການປະຕິບັດກິດຈະກຳ ແລະ ແຜນໃນອະນາຄົດຂອງຄອບຄົວມີແນວໃດກັນແດ່? ຫຼັງຈາກສຳພາດຂໍ້ມູນສຳເລັດແລ້ວ, ພວກເຮົາຄວນກ່າວຄຳຂອບໃຈກັບຊາວກະສິກອນທີ່ສະຫຼະເວລາ ແລະ ສະໜອງຂໍ້ມູນໃຫ້ແກ່ພວກເຮົາ. ພ້ອມກັນນີ້, ພວກເຮົາກໍຄວນຖ່າຍຮູບໃນການຈັດຕັ້ງປະຕິບັດກິດຈະກຳ ເພື່ອນຳໄປປະກອບກັບບົດກໍລະນີສຶກສາ. ໃນການຖ່າຍຮູບນັ້ນຄວນຖ່າຍເປັນແຕ່ລະຂັ້ນຕອນໃນການປະຕິບັດກິດຈະກຳຂອງຄອບຄົວ. ຮູບທີ່ຖ່າຍຕ້ອງຈະແຈ້ງ ແລະ ຊັດເຈນ. ຂັ້ນຕອນທີ 3 ແມ່ນຂັ້ນຕອນໃນການຂຽນບົດກໍລະນີສຶກສາ. ການຂຽນບົດກໍລະນີສຶກສານັ້ນ, ພວກເຮົາຄວນຈັດລຽງຂໍ້ມູນທີ່ພວກເຮົາສຳພາດມາໄດ້ດັ່ງຕໍ່ໄປນີ້. ຊຶ່ງພວກເຮົາອາດນຳສະເໜີກ່ອນເຂົ້າຮ່ວມປະຕິບັດກິດຈະກຳໃນເມື່ອກ່ອນເປັນແນວໃດ, ມີບັນຫາອຸປະສັກແນວໃດ ແລະ ມີສິ່ງໃດທີ່ຈູງໃຈໃຫ້ຄອບຄົວຕັດສິນໃຈເຂົ້າຮ່ວມກິດຈະກຳ. ກິດຈະກຳທີ່ຄອບຄົວປະຕິບັດມີຫຍັງແດ່? ມີຜົນສຳເລັດ ແລະ ຜົນກະທົບແນວໃດຕໍ່ຊີວິດການເປັນຢູ່ຂອງຄອບຄົວ, ພ້ອມກັບແຜນການໃນອະນາຄົດຂອງຄອບຄົວ. ການຂຽນບົດກໍລະນີສຶກສາບໍ່ຄວນຂຽນຍາວເກີນໄປ. ພວກເຮົາຄວນເນັ້ນຈຸດສຳຄັນທີ່ເຮັດໃຫ້ມີການປ່ຽນແປງ ເພື່ອໃຫ້ຄອບຄົວອື່ນສາມາດນຳໄປຈັດຕັ້ງປະຕິບັດໃນອະນາຄົດ. ໃນຕອນທ້າຍຂອງບົດກໍລະນີສຶກສາ ຕ້ອງຂຽນຄຳຂອບໃຈທີ່ຄອບຄົວຊາວກະສິກອນໃຫ້ຄວາມຮ່ວມມື ແລະ ສະໜອງດ້ານຂໍ້ມູນຕ່າງໆໃຫ້ແກ່ພວກເຮົາ. ການຂຽນບົດກໍລະນີສຶກສາແຕ່ລະບົດຕ້ອງມີຊື່ຜູ້ຂຽນ, ວັນທີ, ເດືອນ, ປີຂຽນ ແລະ ແຫຼ່ງຂໍ້ມູນທີ່ຂຽນ. ພ້ອມນີ້ພວກເຮົາກໍຕ້ອງມີຂໍ້ມູນທີ່ສາມາດຕິດຕໍ່ໄດ້. ນອກຈາກນີ້, ການຂຽນບົດກໍລະນີສຶກສາແຕ່ລະຂັ້ນຕອນນັ້ນ ຕ້ອງມີການປະກອບພາບການຈັດຕັ້ງປະຕິບັດກິດຈະກຳປະກອບໃສ່ ເພື່ອໃຫ້ຊັດເຈນ ແລະ ປະທັບໃຈຍິ່ງຂຶ້ນ. ເມື່ອສຳເລັດໃນການຂຽນແລ້ວ, ພວກເຮົາຄວນນຳບົດກໍລະນີສຶກສາກັບໄປທົບທວນ ແລະ ປັບປຸງຄືນກັບຄອບຄົວວ່າຖືກຕ້ອງແລ້ວບໍ່, ເປັນຕົ້ນແມ່ນດ້ານຂໍ້ມູນ, ຮູບພາບ, ກ່ອນທີ່ຈະນຳໄປໃຫ້ຄອບຄົວອື່ນອ່ານ ແລະ ນຳໃຊ້. ທັງໝົດນີ້ແມ່ນບາງຂໍ້ແນະນຳ ແລະ ວິທີການໃນການຂຽນບົດກໍລະນີສຶກສາ ຖ້າທ່ານມີຄວາມສົນໃຈ ແລະ ມີຄຳຕຳໜິຕິຊົມໃນການປັບປຸງ, ສາມາດຕິດຕໍ່ໄດ້ທີ່ ໂຄງການຂະຫຍາຍວິທີການລ້ຽງສັດອອກສູ່ທາງກວ້າງ, ສຳນັກງານຕັ້ງຢູ່ກອງສົ່ງເສີມ ກະຊວງກະສິກຳປ່າໄມ້, ນະຄອນຫຼວງວຽງຈັນ, ໂທລະສັບ 021 732 309.